Nyob zoo na yom, zaj lab qhov no yog ib zaj zoo saib thiab tu siab, kuj zoo saib thiab na. Peb sawv daws saib mus txog thaum kawg. ບໍ່ໄດ້ໂຕສັກໄປຂາຍ ໄດ້ເງິນແລ້ວ ບໍ່ໄດ້ເງິນຈະໄປໃຫ້ເມຍແລ້ວມື້ນີ້. ໂອ້ຍ ນັ່ງພັກຜ່ອນເຊົາເມື່ອຍຢູ່ນີ້ກ່ອນເວີຍ. ໂອ້ຍ ມື້ນີ້ເມື່ອຍໆ ໂອ້ຍ ພັກຜ່ອນ ໂອ້ຍ. ນັ້ນຊ້ຳຕ້ອງການອາຫານເພື່ອມາບຳລຸງລ້ຽງຮ່າງກາຍ ເຊິ່ງພວກເຮົາເອີ້ນວ່າຄົນຕ້ອງການມີການບໍລິໂພກພຽງພໍ. ແຕ່ວ່າອາຫານເຫຼົ່ານັ້ນສ່ວນຫຼາຍປະຊາຊົນພວກເຮົາແມ່ນອາໄສທຳມະຊາດເປັນຫຼັກ ເຊັ່ນວ່າ ການຫາປາ, ການລ່າສັດເພື່ອລ້ຽງອາຊີບໃນແຕ່ລະວັນ. ບາງຄັ້ງປະຊາຊົນເຮົາຊ້ຳເຂົ້າໃຈວ່າ ການຫາລາຍໄດ້ຈາກທາງທຳມະຊາດ ເຊັ່ນການຫາປາ ແລະ ຊອກອາຫານ ຫຼື ລ່າສັດຈາກທຳມະຊາດນັ້ນມັນງ່າຍ, ບໍ່ຕ້ອງມີຄວາມຮັບຜິດຊອບ. ແຕ່ໃນນັ້ນ ການລ່າ ຫຼື ການຫາກິນຂອງປະຊາຊົນພວກເຮົາ ບາງຄັ້ງກໍຍັງມີບຸກຄົນທີ່ສວຍໃຊ້ໂອກາດ ແລະ ສວຍໃຊ້ທຳມະຊາດ ສ້າງຄວາມຮັ່ງມີໃຫ້ກັບຕົນເອງ. ດັ່ງທ່ານຈະໄດ້ຕິດຕາມຮັບຊົມລະຄອນຕອນຕໍ່ໄປນີ້. ໂອ້ຍ ແມ່ນມີຄວາມສຸກແທ້ຄູ່ມື້ນີ້. ໂອ້ຍ ໂອ້ຍ ແມ່ນມີຄວາມສຸກມື້ນີ້. ອູ້ ໄປຫາສ່ຽວຢູ່ບ້ານຜັກບົງນີ້ມາ. ໂອ້ຍ ສ່ຽວຕ້ອນຮັບດີເວີຍ. ໂອ້ຍ ເມົາ ໂອ້ຍ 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 ຄັກຫຼາຍ ຄັກຫຼາຍ ແມ່ນມີຄວາມສຸກແທ້ມື້ນີ້. ໂອ້ຍ ຄັກໆ ເບິ່ງກູຊິຊຳເຫຼົ້ານີ້ກ່ອນ. ໂອ້ຍ ຊຳເຫຼົ້າແລ້ວຊິໄປຫາລູກຫາເມຍກັນ. ປ້າ ສອງມື້ລະ ສອງມື້ລະບໍ່ໄດ້ໄປເຮືອນ ໄປຫາແມ່ອີນາງ. ໂອ້ຍ ຈັກກິນຫຍັງຢູ່ອີສັງລະແດ່ ບໍ່ຮູ້ຈັກ. ໂອ້ຍ ຊຳເຫຼົ້າ ໂອ້ ຄັກໆໆ ມື້ນີ້. ໂອ້ຍ ໄປຫາແມ່ອີນາງຢູ່ເຮືອນກ່ອນ. ໂອ້ ຈັກຢູ່ຈັກກິນຈັ່ງໃດ ເມຍເຮົານີ້ກໍໄດ້ເນາະ. ແນ່ ສູເຫັນບໍ່ຄຳບໍ່? ເຫັນບໍ່? ສອງສາມມື້ແລ້ວບໍ່ມາຢາມມາເຮືອນເລີຍ ລໍກິນແຕ່ເຫຼົ້າທ່ານອາ. ເພິ່ນເຫັນມັນບໍ່? ເຫັນບໍ່? ໜາວໆ ປານນີ້ລໍກິນເຫຼົ້າ ສອງສາມມື້ບໍ່ມາຢາມມາເຮືອນເລີຍແມ່ ບໍ່ມາຕັກນ້ຳໃຫ້ກັນອາບ ສຳນັກຢູ່ກັບພຸ້ນ. ໂອ້ຍ ມາແລ້ວ ມາແລ້ວ. ໂອ້ຍ ໂອ້ຍ ແມ່ນອີສັງວະ. ໂອ້ຍ ກຳລັງເກົາເຮືອນ ມີສຽງມີຫຍັງເບັງໆ ເອີ ປ້າ ເນາະ ເນາະ. ໂອ້ຍ ກຳລັງຊິມານີ້ ສຽງເມຍມາດ່າເບັງໆ ຢູ່ນີ້. ໂອ້ຍ ຈັກມັນໜັກໃຈແທ້ນີ້. ໂອ້ຍ ໄປຫາສ່ຽວມາ ກິນເຫຼົ້າບັກມ່ວນໆ ເລີຍ ມານີ້ ຊິມາມີສຽງເບັງໆ ຢູ່ນີ້ມາ. ໂອ້ຍ ກະເລີຍໄປຕັກນ້ຳໃຫ້ກັນອາບເລີຍ. ໂອ້ຍ ໄກອະ ກິນໄປຕັກນ້ຳແລ້ວ ເມົາເຫຼົ້າເຈົ້າບໍ່ ຄົນມັນມາ ໂອ້ ຄົນມັນມາ. ໂອ້ຍ ຍັງສະກັດນີ້ບໍ່ເຖົ້າ. ໂອ້ຍ ມາຄືນສຽງລະ ມາຄືນສຽງລະ ມາເຕະສະບາດເວີຍເມຍນີ້ເວີຍ. ມາ ໄດ້ຍັງບໍ່ເຊົາ ມາເຕະຊ້ຳເວີຍ. ໂອ້ຍ ບ້າເນາະ. ເບິ່ງມື້ຄ່ຳແມ່ນຕີກັນ ມື້ວານນີ້ຕາກັນຄ່ຳແມ່ນຊິດອະ. ຄວາມມັນຊົ່ວ ໄປລໍກິນເຫຼົ້າເມົາມາຍັງມາຕີກັນເມີ. ຕາຍແທ້ ຕາຍແທ້ ເບິ່ງສວຍເລີຍສູ. ແຕ່ລະມື້ເມົາເຫຼົ້າມາຕີແຕ່ລູກແຕ່ເມຍທັດ ບໍ່ຮູ້ຄວາມແທ້ໆນະ. ຕີຝ້າຍເຂົ້າປ່າ ຈັ່ງແມ່ນບໍ່ຮູ້ຄວາມກັນລະອຸກເຈີນຳມັນແທ້ໆ ຄົນລະເປັນແນວນີ້. ໂອ້ຍ ມື້ນີ້ອາກາດດີໄດ້ເຢັນເລີຍ. ໂອ້ ຄັກໆໆໆ. ໂອ້ຍ ໄປຫາເມຍ. ໂອ້ຍ ເຈົ້າເຮັດຫຍັງເດ້ແມ່ອີນາງເອີຍ? ໜຶ້ງເຂົ້າເຖົ້າກິນນີ້ລະ ມື້ວານກໍໄປລໍກິນເຫຼົ້າມາ ຍັງຢາກໜຶ້ງເຂົ້າກິນບໍ່ເຖົ້ານີ້ ນະ. ໂອ້ ແມ່ນາງເອີຍ ຂ້ອຍວ່າຊິມາຂໍໂທດເດີ. ເມື່ອຄືນນີ້ຂ້ອຍໄດ້ຫຼົງຜິດຫຼົງແມ່ນ ເພາະວ່າຂ້ອຍໄປຫາສ່ຽວມາ ສ່ຽວພາກິນເຫຼົ້າ ກະກິນຈົນເມົາມາ ກະໄດ້ວ່າລົງມືລົງຕີນ ໄດ້ຕີລູກຕີເມຍຫັ້ນນາ. ອີສັງກະຢ່າ ຂໍໂທດເອົາໄວ້ນຳເມຍເດີ. ຕໍ່ໄປກະຈະບໍ່ເຮັດໃຫ້ລູກໃຫ້ເມຍແລ້ວ ແມ່ມັນເອີຍ. ເຮັດແນວນີ້ຊະ ຂ້ອຍວ່າໃຫ້ແມ່ໄປກຽມເຄື່ອງໃຫ້ຂ້ອຍເນາະ. ໄປກະເລີ່ມ ຫໍ່ເຂົ້າຫໍ່ນ້ຳໃສ່ຖົງຫັ້ນ. ຂ້ອຍຈິເຂົ້າປ່າ ມື້ນີ້ຂ້ອຍຈະໄປລ່າສັດ. ຂ້ອຍຈະໄປລ່າສັດໃຫຍ່. ຢ່າໄປເຮັດແນວມັນຜິດນະ. ບໍ່ເປັນຫຍັງ ບໍ່ເປັນຫຍັງ ຂ້ອຍຈະໄປລ່າສັດມາຂາຍເອົາເງິນໄປ ມາຊື້ເສື້ອຊື້ໂສ້ງງາມໆໃຫ້ເມຍ. ໂອ້ຍ ຂ້ອຍຊິໄປລ່າສັດໃຫຍ່ນະ ໄປຂາຍເອົາເງິນແລ້ວ ຊິຊື້ສ້ອຍຄໍຄຳໃຫ້ເມຍນະ ດຽວນີ້ນະ. ໄປກໍເສຍວຽກເສຍງານ 2-3 ມື້ຈັ່ງມາເທົ່ານັ້ນ. ບໍ່ເປັນຫຍັງ ບໍ່ເປັນຫຍັງ ໄປ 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 ໄປຫາເຄື່ອງໃຫ້ຂ້ອຍ ຂ້ອຍຊິໄປລ່າສັດຢູ່ພຸ້ນນະ. ໄດ້ສັດໃຫຍ່ແລ້ວຊິມາຂາຍເອົາເງິນໃຫ້ເມຍຊື້ເຄື່ອງງາມໆ. ໂອ້ຍ ໂອ້ ອອກເຮືອນມາກໍເມື່ອຍ. ໂອ້ ມາວ່າໄກໆນະ ມື້ນີ້ວ່າບໍ່ເຫັນແມ່ນຫຍັງ ບໍ່ແມ່ນອອກເຮືອນບໍ່ຖືກຍາມຕິ ຄືມື້ນີ້. ໂອ້ ຄືວ່າບໍ່ໝານວ່າ ຄືບໍ່ເຫັນໂຕຫຍັງ. ໂອ້ຍ ຕາຍລະ ຕາຍລະ ບໍ່ໄດ້ໂຕສັດໄປຂາຍໄດ້ເງິນແລ້ວ ບໍ່ໄດ້ເງິນຈະໄປໃຫ້ເມຍແລ້ວມື້ນີ້. ໂອ້ຍ ນັ່ງພັກຜ່ອນເຊົາເມື່ອຍຢູ່ນີ້ກ່ອນເວີຍ. ໂອ້ຍ ມື້ນີ້ເມື່ອຍໆ ໂອ້ຍ ພັກຜ່ອນ ໂອ້ຍ ເອີຍ ພັກຜ່ອນ ເອີຍ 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 ນັ່ງກ່ອນ. ໂອ້ຍ ໂອ້ ຄັກໆໆ ນ້ຳຢູ່ນີ້ເຢັນໆ. ໂອ້ຍ ກິນອີ່ມແລ້ວເຂົ້ານີ້. ໂອ້ຍ ຊິໄປຕໍ່ກັນ ໄປໂລຊອກໂຕເສືອກັນ. ສັບໂຕເສືອກັນ. ໂອ້ ໂອ້ຍ ໂອ້ ແມ່ນປ້າຍແມ່ນຫຍັງອັນນີ້? ໂອ້ ແມ່ນເຂດຄຸ້ມຄອງນຳໃຊ້ ສົມພໍແລ້ວ ເຂດຄຸ້ມຄອງນຳໃຊ້ ມັນຈຶ່ງບໍ່ມີ ມັນຈຶ່ງບໍ່ມີໂຕເສືອໂຕນັ້ນ ມັນມີແຕ່ໂຕໄກ່ປ່າ ມີແຕ່ໂຕໜູ ໂອ້ ໂຕອ້ນ ວ້າ ບໍ່ເອົາ ບໍ່ເອົາຂ້ອຍນະ ບໍ່ຍິງ ບໍ່ຍິງ ຂາຍບໍ່ໄດ້ເງິນນະ ນະ. ໂອ້ ເບິ່ງ ຂ້ອຍຊິເຂົ້າໄປນີ້ ອັນນີ້ ໂອ້ ປ້າ ແມ່ນປ້າຍແມ່ນຫຍັງອັນນີ້? ໂອ້ ເຂດຫວງຫ້າມເດັດຂາດ ນ້ຳແອກພູເລີຍເດ້ ນີ້ອຸທະຍານແຫ່ງຊາດເດ້ ນ້ຳແອກພູເລີຍເດ້. ໂອ້ ເບິ່ງ ຊິເຂົ້າໄປໃນນີ້ກ່ອນ ເບິ່ງມັນມີໂຕແມ່ນຫຍັງຢູ່ນີ້ ເບິ່ງ. ໂອ້ ວ່າແລ້ວ ໂອ້ ມີແທ້ໆ ມີແທ້ໆ ເບິ່ງໂຕກວາງ ເບິ່ງ ຊິຍິງເອົາໂຕນີ້ກ່ອນ ປັງ ໂອ້ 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 ໄດ້ລະ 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 ເບິ່ງ ເບິ່ງ ເບິ່ງ. ໂອ້ຍ ໂຕຜູ້ໄດ໋ນີ້ນະ ໂອ້ ມີຫຳ ມີຫຳ ໂອ້ຍ ຍັງໂຕເສືອ ຍັງໂຕເສືອ ປ້າ ປ້າ ໝູປ່າໄດ໋ນີ້ ມີແຂ້ວນີ້ ເບິ່ງ ຍິງເອົາໂຕນີ້ກ່ອນ ປັງ ໂອ້ ໄດ້ລະ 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 ໂອ້ ໄດ້ລະ ໄດ້ລະ ໂອ້ ສອງໂຕລະ ປ້າ ນີ້ກໍໂຕຜູ້ ຫຳບັກໃຫຍ່ ເບິ່ງ ໂອ້ ນີ້ໂຕຟານ ໂຕຟານ ປັງ ໂອ້ ໂອ້ ໄດ້ລະ ໂອ້ ໄດ້ລະ ໄດ້ລະ ໂອ້ ຕາຍລະ ຕາຍລະ ໂອ້ ໂອ້ ອັນນີ້ ໂອ້ ຍັງນ້ອຍບໍ່ໃຫຍ່ນີ້ ຫຳມັນກຳລັງແມ່ນອອກມາ. ໂອ້ ໄດ້ຫຼາຍ ໄດ້ຫຼາຍ ມື້ນີ້ໄດ້ລະ ໂອ້ ໄດ້ລະ ໄດ້ລະ ໄດ້ສາມໂຕລະ. ໂອ້ ໄດ້ສາມໂຕລະ ປ້າ ໂຕໝູປ່າເດ້ ໂຕຟານເດ້. ໂອ້ ກູລວຍແລ້ວມື້ນີ້ນະ ໂອ້ ລວຍ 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 ລວຍ. ໂອ້ ຈະເອົາໄປຂາຍລະ ຈະເອົາໄປຂາຍລະ. ໂອ້ ເຂດຫວງຫ້າມນີ້ເນາະ ໂອ້ ເຂດຫວງຫ້າມເດັດຂາດນີ້ ໂອ້ ສົມພໍລະ ສົມພໍລະ ເຂົາວ່າມີສັດຫຼາຍ ລວຍລະມື້ນີ້. ໂອ້ ກັບບ້ານກ່ອນ ກັບບ້ານກ່ອນ ກັບບ້ານຈະໄປຂາຍ ໂທຫາພໍ່ຄ້າກ່ອນ. ຕ້ອງແມ່ນອຸດົມສົມບູນເນາະ ປ່າໄມ້ກໍສວຍສົດງົດງາມ ຫຼຽວໄປທາງໃດກໍເຫັນແຕ່ປ່າ ເຫັນແຕ່ທຳມະຊາດ. ຢາກກິນໜໍ່ກໍໄປຊອກຢູ່ແຄມບ້ານກໍໄດ້ ເກັບຜັກຫັກໜໍ່. ໂອ້ ຢາກກິນປູກິນປາກໍລົງໄປທາງນ້ຳປາເພິ່ນກໍມີ. ຢາກກິນສັດປ່າ ນົກເປັນໜູກໍເລາະຊອກເອົາແຖວບ້ານເຮົານີ້. ໂອ້ ອຸດົມສົມບູນເດ້ ບ້ານລ້ອງລາດເຮົານີ້ນະ. ບ້າ ມື້ນີ້ຄືບໍ່ມີຫຍັງເນາະ ຊິກິນແລງ ສູ່ຄອບສູ່ຄົວ ສູ່ລູກສູ່ເມຍເບິ່ງ ຊິໄປໂລະ ລ່າເອົາແຖວສັດມາຈັກໂຕສອງໂຕບໍ່ ແຖວອັນເຂດຄຸ້ມຄອງນ້ຳໃສຢູ່ແຖວບ້ານເຮົານີ້ນະ. ລອງໄປເບິ່ງກ່ອນ ມື້ນີ້ກໍຊິໝານຢູ່ບໍ່. ປານ ໂອ້ ນັ້ນແມ່ນໄກ່ປ່າ ໄກ່ປ່າ. ມື້ນີ້ຊິເອົາຄັກໆກ່ອນ ເບິ່ງ ກັບນີ້ຊິບໍ່ກາງເທື່ອແລ້ວ ກັບມາ ເອົາໄກ່ປ່າມາກິນແລງກ່ອນ. ໂອ້ ໄກ່ໂຕຜູ້ບັກໃຫຍ່ ຄັກແທ້ມື້ນີ້ນະ. ຊິເມືອສູ່ຄອບສູ່ຄົວກິນແລງມື້ນີ້ນະ. ເອົາລະ ເອົາໂຕໜຶ່ງພໍລະ ບໍ່ຖ້າເອົາຫຼາຍມື້ນີ້ນະ. ຄອບຄົວເຮົາມີແຕ່ສາມຄົນໜຶ່ງເດ້. ເອົາໂຕໜຶ່ງພໍແລ້ວ ຈົ່ງໄວ້ມື້ໜ້າ ມື້ອື່ນມາເອົາໃໝ່ ຍາມຢາກມານະ. ອູ້ ອຸດົມສົມບູນແທ້ເດ້ ບ້ານລ້ອງລາດເຮົານີ້ນະ ລົມກໍຊິເຢັນໆ. ໂອ້ຍ ມື້ນີ້ໜາວເນາະ ໂດກເປັດໄກ່ໜ້ອຍໜຶ່ງ. ໂອ້ຍ ໂອ້ຍ ອ້າວ ໂອ້ ແມ່ນບັກພອນວະນີ້? ໂອ້ ກໍບັກພອນແຫຼະນີ້. ສ່ຽວໂຕເດ້ ບໍ່ຈື່ຫວາ? ໂຕໄປຫຍັງນີ້? ໂອ້ ເຮົາກໍໄປໂລະຊອກແລງເດ້ ມາສູ່ຄອບສູ່ຄົວນີ້ ໂລະນະ ໄກ່ນີ້. ໂອ້ ໂຕໄປຫາຢູ່ແຖວໃດ? ໂອ້ ກໍເຂດຄຸ້ມຄອງບ້ານເຮົານີ້ແລ້ວນະ ບ້ານຄຸ້ມຄອງເຮົານີ້ແຫຼະ. ໄດ້ໂຕຫຍັງເດ້? ໄກ່. ໂອ້ ຕິດໂຕໄກ່ໂຕດຽວນີ້ ນ້ອຍໆນີ້. ເອີຍ ໂຕດຽວກໍຊິເປັນຫຍັງ ພໍແລ້ວ ຄອບຄົວເຮົາກິນ. ໂອ້ ໂຕຍັງບໍ່ໄປຫາແຕ່ໂຕໃຫຍ່ເດ້. ໂອ້ຍ ຊິເອົາຫຍັງໂຕໃຫຍ່ ສັດປະເພດຫວງຫ້າມເຮົາບໍ່ເອົາ ເຮົາບໍ່ກິນ. ອໍ ເບິ່ງແມ້ຂອງເຮົານະ ຢູ່ທົ່ງເຮົານີ້. ເບິ່ງໄດ້ໂຕຫຍັງແດ່? ໂອ້ ໂທ້ ມີເສືອ ມີກວາງ ມີຟານ. ໂທ້ໆ ແມ່ນໂຕໄປລ່າຢູ່ເຂດຫວງຫ້າມປ່າສະຫງວນແຫ່ງຊາດພຸ້ນເຕ້ຫັ້ນ. ແທ້ ເຮົາເຂົ້າໄປເຂດຫວງຫ້າມມັນ. ໂອ້ ໂອ້ ໂຕຊິເຂົ້າໄປຫຍັງແຖວນັ້ນ ມັນຜິດລະບຽບກົດໝາຍໃດ໋. ໂອ້ຍ ບໍ່ເປັນຫຍັງ ເຮົາໄປເອົາໄປຂາຍ ໂອ້ ໄດ້ເງິນຫຼາຍ ໂອ້. ເອົາ ໂຕບໍ່ເຫັນນະ ຊ່ວງແລ້ວເຂົາກໍມາໂຄສະນາເດ້ ທີມງານນຳອຸທິຍານແຫ່ງຊາດນຳແອດພູເລີຍ ເຂົາກໍມາໂຄສະນາແລ້ວເດ້ວ່າ. ອໍ ເຮົາຊິວ່າແນວນີ້ ໂຕໄປນຳເຮົາແມ້ ມື້ໜ້າເຮົາຊິພາໂຕໄປ ເອົາໂຕເສືອນະໄປຂາຍນະ ໄດ້ເງິນຫຼາຍ ເຮົາຄອບຄົວ ໂອ້ ເມຍ ໂອ້ ຊື້ເຄື່ອງງາມ ໂອ້. ເຮົາບໍ່ເຮັດ ສ່ຽວ ແນວນັ້ນມັນບໍ່ດີ. ສັດມັນເປັນປະເພດສັດຫວງຫ້າມ ເຮົາຊອກແບບກິນທຳມະຊາດ ແບບກິນແບບພໍພຽງ. ໂອ້ ໂຕນັ້ນມັນບໍ່ສະຫຼາດ ໂຕນັ້ນນະ. ຄັນໂຕບໍ່ໄປແລ້ວໂຕເຊົາ ໂຕບໍ່ຕ້ອງມາລົມນຳເຮົາ ໂຕບໍ່ຕ້ອງເອົາເລື່ອງເຮົາໄປເວົ້າໃຫ້ເຈົ້າໜ້າທີ່ຟັງໄດ໋. ໂອ້ຍ ເຮົາກໍເຕືອນໂຕຊື່ໆ ສ່ຽວ. ໂອ້ ຄັນນັ້ນແລ້ວເຮົາບໍ່ລົມໂຕແລ້ວ ໂຕນະ ໂອ້ ໂຕນັ້ນມັນ ໂອ້ ໂຕມັນບໍ່ສະຫຼາດ. ໂອ້ ໂຕຢ່າວ່າເດີວ່າເຮົາບໍ່ເຕືອນໂຕ. ບໍ່ກ່ຽວ ບໍ່ກ່ຽວ. ບັດຊິເສຍໃຈຕາມຫຼັງເດີ ຖ້າເຈົ້າໜ້າທີ່ຈັບໄດ້. ໂອ້ ຕາຍແລ້ວ ມວຍປ້າຫົວເຈົ້າເຮົາອີກ. ໂອ້ຍ ໃນໂທລະສັບມາຮອດນະ ໂອ້ຍ ໂທຫາພໍ່ຄ້າກ່ອນ. ໂອ້ ເປ້ກໍເມື່ອຍລະ. ມາ ໂທລະສັບນີ້ ໂທຫາພໍ່ຄ້ານີ້ກ່ອນ. ໂອ້ຍ ແມ່ນອີສັງລະວະ ເບີໂທນະ ເບິ່ງ 02022333456. ຕູດ ຕູດ. ຮັລໂຫຼ ສະບາຍດີ. ສະບາຍດີ ອັນນີ້ແມ່ນພໍ່ຄ້າຊື້ຂາຍສັດປ່າຢູ່ເມືອງວຽງໄຊບໍ່? ແມ່ນລະວະ ຂ້ອຍຢູ່ປາງານີ້ ຄ່ຳບໍ່ນີ້ນະ? ໂອ້ ແມ່ນແລ້ວ. ມີຫຍັງເນາະຄ່ຳ? ໂອ້ ດຽວນີ້ຂ້ອຍຢູ່ບ້ານຜັກບົງນີ້ເດີ ຂ້ອຍໄປລ່າສັດ ໄດ້ສັດມາຫຼາຍນີ້ ຂ້ອຍຊິຂາຍນີ້ນະ ແຕ່ໄດ້ໂຕເສືອ ໄດ້ໂຕນີ້ນະ ເຈົ້າຢາກໄດ້ ເຈົ້າຂຶ້ນມາເອົາເດີ. ປັດຈຸບັນຢູ່ໃສນີ້? ໂອ້ ຂ້ອຍກຳລັງລຸກເຂດຫວງຫ້າມ ກຳລັງຈະມາຮອດອັນນ່າ ຊາຍແດນອັນນ່າ ນີ້ລະເດີ ບ້ານອັນຜັກບົງກັບບ້ານລ້ອງລາດເດີ. ປະມານຈັກໂມງນີ້ຈະອອກມາຫັ້ນນະ? ໂອ້ 2 ໂມງເດີ ຂ້ອຍນັດເຈົ້າ 2 ໂມງ ແລ້ວເຈົ້າມາຮອດເດີ. ບາດນັ້ນລະເຮົາຊິລົມລູກລົມເມຍ ອັນເປັນລາວຊິຂຶ້ນມາເດີ ກຽມງົບກຽມເງິນມາເດີ. ເຮົາຊິນັ່ງນີ້ຖ້າເດີ. ໂອເຄ ນັ້ນນະ. ໂອ້ຍ ພໍ່ຄ້ານີ້ເນາະ. ອ້າຍ ຕີໂຕເສືອນີ້. ປ້າ ຕາຍ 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 ເຮັດແນວເດີເນາະ ດຽວນີ້ເນາະ. ຕາຍ ຂ້ອຍຊິມີການຊື້ຂາຍສັດປ່າຢູ່ແຖວບ້ານເຮົານີ້ ຕາຍ. ເບິ່ງ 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 ຂ້ອຍຊິໂທລາຍງານເຈົ້າໜ້າທີ່ກ່ອນເບິ່ງ. ບໍ່ໄດ້ບໍ່ ເຮັດແນວນີ້ເນາະ. ຈັກໜ້ອຍສັດປ່າຢູ່ບ້ານເຮົາກໍຊິໝົດບໍ່ເນາະ. ບ້າ ມື້ນັ້ນມີທີມງານໂຄສະນາເພິ່ນມາເຜີຍແຜ່ກົດລະບຽບ ເພິ່ນຄືໄດ້ບອກເບີໄວ້ນາ ເບີເທົ່າໃດກິນເນາະ. ເບິ່ງ ເບິ່ງ ຈື່ແລ້ວ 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 02055040123. ຄືແມ່ນເບີນີ້ ລອງໂທກ່ອນ. ຕູດ ຕູດ. ອາໂລ ສະບາຍດີ. ສະບາຍດີ ນີ້ແມ່ນເບີເຈົ້າໜ້າທີ່ອຸທິຍານບໍ່? ເຈົ້າ ເຈົ້າ ແມ່ນແລ້ວ ໂທມາມີວຽກແມ່ນຫຍັງນໍ? ດຽວນີ້ຂ້ອຍໄດ້ຍິນເຂົາມີການຊື້ຂາຍສັດປ່າຢູ່ເຂດບ້ານນັ້ນ ລອງລາດກັບບ້ານຜັກບົ້ງນີ້ໄດ໋ ລອງມາລັດເບິ່ງເດີ. ໂອ້ ເຈົ້າ ເຈົ້າ ແມ່ນ ແມ່ນແທ້ບໍ່? ມີມູນຄວາມຈິງແທ້ບໍ່? ມີແທ້ ມີແທ້ ລອງມາເບິ່ງເດີ ມາໄວໆເດີ. ເຈົ້າ ເຈົ້າ ດຽວເຮົາຊິແຕ່ງຕັ້ງອ້າຍນ້ອງທີມງານໄປຕິດຕາມກວດກາເບິ່ງເດີ. ເຈົ້າ ແລ້ວຈະບອກເດີວ່າຂ້ອຍເປັນຜູ້ລາຍງານເດີ. ເຈົ້າ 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 ແທ້ເຮົາຊິຮັກສາຄວາມລັບນີ້ໄວ້ເປັນຢ່າງດີເດີ. ຂອບໃຈສຳລັບການລາຍງານ. ຖ້າຫາກວ່າເຮົາມີການປັບໃໝ ເຮົາຊິແບ່ງເປີເຊັນໃຫ້ເດີ. ເຈົ້າ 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 ເທົ່ານີ້ເດີ. ເຈົ້າ ເຈົ້າ ຂອບໃຈ ຂອບໃຈ ຂອບໃຈ. ໂອ້ຍ ໂອ້ຍ ພໍ່ຄ້ານີ້ກໍນັ່ງຖ້າຢູ່ນີ້ ບໍ່ມາຈັກເທື່ອນະ. ຖ້າຢູ່ນີ້ກໍເມື່ອຍລະ ໂອ້ຍ ນອນຖ້າກ່ອນ. ປ້າ ແມ່ນາງ ໄປຮອດໂມງແລ້ວບໍ່? ເຮົານັດ 2-3 ໂມງໄດ໋ ນັດຫັ້ນ ເບິ່ງຄ່ຳມາບໍ່ເຈີເຮົາໄດ໋. ໄປ ຂຶ້ນລົດ. ອ້າຍ ແມ່ນຜູ້ໃດວ່າມາຂີ່ລົດໄວແທ້ວະ? ໂອ້ ໂອ້ ມາແລ້ວວະ ພໍດີເນາະ. ໂອ້ ເຮັດແນວໃດ? ອັນໂຕໂທຫາເຮົານະ. ໂອ້ ຢູ່ນີ້ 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 ກວດກາເບິ່ງ ເບິ່ງມີໂຕຫຍັງແດ່ນີ້? ປ້າ ເສືອເດ້ນີ້. ມີຫຍັງເດີ ຈັກໂຕເດີ? ໂຕເສືອ ໂຕກວາງນີ້ຢູ່ຫັ້ນນະ. ໂອ້ ໂຕກວາງເດ້ເນາະ. ສາມໂຕເນາະນີ້. ເປັນແນວໃດ? ອັນໂຕວ່າຊິຂາຍເຮົານະ. ເຮົາວ່າ ລາຄານີ້ເດີ ເຮົາວ່າຈະເອົາໂຕລະລ້ານນະ ມີຄວາມສາມາດຊື້ບໍ່ນີ້? ປ້າ ສາມໂຕ 3 ລ້ານ. ສາມໂຕ 3 ລ້ານເດ້. ປ້າ ຫຼຸດເຮົາໜ້ອຍໜຶ່ງບໍ່? ເຄີຍຊື້ເຄີຍຂາຍກັນຕະຫຼອດນະ. ບໍ່ໄດ້ບໍ່ ເພາະວ່າເຮົາກໍໄປເອົາຢູ່ໄກນະ ກ່ອນຈະໄດ້ມານີ້ 2 ມື້ 3 ມື້ພຸ້ນແຫຼະ ໄປມານີ້ນະ. ໂຕໄປເອົາກໍບໍ່ໄດ້ຊື້ໄດ້ຂາຍ ໂຕໄປຍິງນະ. ໂອ້ ເຮົາກໍໄປເມື່ອຍນະ. ຫຼຸດເຮົາໜ້ອຍໜຶ່ງນະ. ເອົາ ຊັ້ນເອົາແນວນີ້ຊະ ຂ້ອຍຊິຫຼຸດໃຫ້ ສາມໂຕນີ້ຂ້ອຍຈະເອົາ 2 ລ້ານ. ປ້າ ຫຼຸດຕື່ມດູ ເພາະວ່າຊ່ວງນີ້ເຮົາກໍຕິດຕໍ່ສາຂາ ໂອ້ ບໍ່ໄດ້ລະ ບໍ່ໄດ້ລະ ຄັນເຈົ້າບໍ່ເອົາ ຂ້ອຍຊິຂາຍຜູ້ອື່ນເດ້. ມັນຕ່າງປະເທດ ມັນນັ້ນນະ ຂ້າມ ສົ່ງຂ້າມໄປຕ່າງປະເທດບໍ່ໄດ້ ມັນຕິດໂຄວິດນີ້ນະ ມັນຫຍຸ້ງຍາກຢູ່ນີ້ນະ. ຄັນບໍ່ເອົາເດ ຂ້ອຍຊິຂາຍຜູ້ອື່ນ. ບໍ່ໄດ້ ເອົາສ່ຳນັ້ນເນາະ. 2 ລ້ານ. ເບິ່ງ ປຶກສານຳເມຍກ່ອນເດີ. ໄດ້ຢູ່ ເອົາ 2 ລ້ານກໍເອົານະ. ເອົາກໍເອົາ ແຄ່ນັ້ນກໍຈ່າຍເງິນເພິ່ນຊະ ມຶງຢ້ານເຂົາມາເຫັນເດ້ ຂອງຜິດກົດໝາຍເດ້ນີ້. ເອົາ ນັບເບິ່ງເງິນເພິ່ນເດີ. ເອົາເບິ່ງ ນັບ. ຢຸດ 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 ໂອ້ຍ ພາກັນເຮັດຫຍັງກັນ? ໂອ້ ເຈົ້າໜ້າທີ່ເຫລອ? ໂອ້ຍ ເສັດແລ້ວ ຢຸດ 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 ຈັບແລ້ວ ຈັບບັດນີ້ລະຕາຍ. ຢຸດ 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 ຟ້າວ ຟ້າວ ຢຸດ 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 ຟ້າວ ຟ້າວ ເບິ່ງ ເບິ່ງ ພາກັນເຮັດຫຍັງກັນນີ້ນະ? ໂອ້ຍ ຖືກຈັບແລ້ວ ກູ ນັ່ງ ນັ່ງ ນັ່ງລົງກ່ອນ ນັ່ງລົງກ່ອນ ນັ່ງດີໆ ເຂົ້າຄຸກບັດນີ້ແຫຼະ. ເບິ່ງ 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 ປາໂທ້ ມີປືນພ້ອມບັດນີ້. ຈັບ ເບິ່ງ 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 ປືນຢູ່ໄວ້ກ່ອນເດີ. ໂອ້ ເສັດແລ້ວບັດນີ້ ກູນະ ເສັດແລ້ວ ເສັດແລ້ວ ເສັດແລ້ວ. ໂອ້ ທີ່ຖືກຈັບບັດນີ້ລະ. ເບິ່ງດູ ລູກຊາຍ ກວດເບິ່ງຢູ່ໃນຖົງຫັ້ນ ມີແມ່ນຫຍັງແດ່ຫັ້ນນະ? ປາດໂທ້ ໂທ້ ໂທ້ ແມ່ນແຕ່ຂອງແທ້ ແມ່ນແທ້ ປາດທີໂທ້ ທີໂທ້ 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 ພາກັນເຮັດແນວໃດ ໄປແນວໃດ ມາແນວໃດດຽວນີ້? ໂອ້ ຂ້ອຍກໍໄປລ່າເອົາຢູ່ເຂດຫວງຫ້າມມັນມາແລ້ວ. ໂທ້ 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 ບໍ່ໄດ້ເດ້ ບໍ່ໄດ້ເດ້ ເຮັດແນວນີ້ເດີ ຜິດລະບຽບກົດໝາຍເດ້ ເຈົ້າໄປລ່າສັດ ແມ່ນແຕ່ຂອງແທ້ ແມ່ນແຕ່ສັດຫວງຫ້າມ ແມ່ນແຕ່ຕົວເສືອຕົວກວາງໄດ໋ນະ. ເຮັດແນວໃດບາດນີ້ ເຮົາຊິໄດ້ເອົາໄປດຳເນີນຄະດີຕາມລະບຽບກົດໝາຍໃດ໋. ພວກທ່ານຊື້ຂາຍສັດຫວງຫ້າມກັນນີ້ນະ ບໍ່ຖືກຕ້ອງຕາມລະບຽບກົດໝາຍໃດ ໋. ວ້າຍ ແນວຊີ້ ແນວຊັ້ນແນວຊີ້ເນາະ ເຈົ້າໜ້າທີ່ເອີຍ ເຈົ້າກໍມາແຕ່ສອງຄົນເນາະ ແຄ່ນັ້ນລະ ທັງຂ້ອຍກັບເມຍນີ້ຊິລົມກັນຢູ່ນີ້ ແກ້ໄຂຢູ່ນີ້ ຊິໃຫ້ສອງຄົນ ເຈົ້າຜູ້ໜຶ່ງ 5 ລ້ານ ເປັນ 10 ລ້ານ ລະແລ້ວກັນກໍແລ້ວເນາະ ແຄ່ນັ້ນນະ ບໍ່ໄປດຳເນີນຄະດົກຄະດີຢູ່ບ້ານກັບເມືອງເນາະ. ໂອ້ ບໍ່ໄດ້ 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 ເຮົາເຫັນກວດກາເຫັນແນວນີ້ແລ້ວ ເຮົາຊິເອົາເມືອດຳເນີນຄະດີຕາມລະບຽບກົດໝາຍເດ້. ເຈົ້າເອົາເງິນມາຊື້ຈ້າງເຈົ້າໜ້າທີ່ນີ້ບໍ່ໄດ້ ແຮ່ງຜິດລະບຽບກົດໝາຍ ຖືກຂໍ້ຫາອີກຂໍ້ຫາໜຶ່ງໃດ໋ເດີ. ຈຳເປັນເດ້ ແຕ່ເຮົາເຮັດຜິດນີ້ ແຕ່ເຮົາກໍຊິເຮັດບົດບັນທຶກການກວດການີ້ເດີ ເຮັດບົດບັນທຶກການກວດກາ ແລ້ວເຮົາຊິມາຫາທາງອັນອຳນາດການປົກຄອງບ້ານ. ເຈົ້າຊື່ແມ່ນຫຍັງເຈົ້ານີ້ ເຖົ້ານີ້? ໂອ້ ຂ້ອຍຊື່ທ້າວເງິນ. ທ້າວເງິນ? ເອີ ກໍຊື່ທ້າວຄຳ ທ້າວຄຳເງິນຂ້ອຍນະ. ຄຳເງິນ ເອີ ຊື່ຄຳເງິນເນາະ. ເອີ ທ້າວຄຳເງິນ ຢູ່ບ້ານຜັກບົງນີ້. ຢູ່ບ້ານຜັກບົງນີ້. ເອີ ເຂົາເຈົ້າເອີ້ນທ້າວຄຳຫຼືທ້າວເງິນວ່າແທ້ໆນີ້? ທ້າວຄຳ. ທ້າວຄຳເນາະ. ໂອ້ ຢູ່ບ້ານຜັກບົງນີ້ແມ່ນບໍ່? ແມ່ນແລ້ວ. ເອີ ບາດດຽວຂ້ອຍຊິພາເຈົ້າໄປຫານາຍບ້ານ ແມ່ນຄວາມຈິງຫຼືບໍ່? ນັ້ນເດ້ ເຈົ້າຊື່ແມ່ນຫຍັງ ທ້າວຫຍັງ? ໂອ້ຍ ເຮົາກໍພໍ່ຄ້າຊື້ຂາຍ ເຮັດທຸລະກິດເລັກໆນ້ອຍໆຢູ່ປາກງາແຫຼະ. ຂ້າພະເຈົ້າກໍຊື່ທ້າວເງິນນີ້. ໂອ້ ຢູ່ບ້ານປາກງາພຸ້ນ. ທ້າວຄຳນີ້ໂທມາຫາໃຫ້ມາຊື້ແມ່ນບໍ່ນີ້ນະ? ເຈົ້າ ແມ່ນແຫຼະ ພໍດີຄຳມັນໂທຫາເຮົາ ແລ້ວກໍພໍດີຂຶ້ນມານີ້. ໂອ້ ບໍ່ໄດ້ເດີແນວນີ້ເດີ ຊື້ຂາຍແນວມັນບໍ່ຖືກຕ້ອງຕາມກົດໝາຍ. ແຕ່ເຮົາຊິເຮັດບົດບັນທຶກເດີ ແລ້ວຊິພາເຈົ້າໄປຫານາຍບ້ານນີ້ ແມ່ນຄວາມຈິງຫຼືບໍ່ ຢູ່ບ້ານຜັກບົງນີ້ເດີ. ເບິ່ງ ເຮັດບົດບັນທຶກໄວ້ກ່ອນ. ເຮົາຊິອ່ານບົດບັນທຶກໃຫ້ຟັງ. ບົດບັນທຶກການກວດກາ ອີງຕາມການກວດກາຕົວຈິງ ພົບເຫັນທ້າວຄຳ ແລະ ທ້າວເງິນ ກຳລັງຊື້ຂາຍສັດປະເພດຫວງຫ້າມຢູ່ເຂດບ້ານຜັກບົງນີ້ເນາະ. ເຮົາຊິເຊັນເນາະ ເຈົ້າໜ້າທີ່ເຮົາເຊັນກ່ອນ. ເອົາ ເຊັນ ເຈົ້ານະ ຜູ້ເຈົ້າຂອງສັດນະ ຜູ້ສັ່ງຂຽນໜັງສື ຜູ້ສັ່ງຂຽນໜັງສື ຈ້ຳໂປະ ເອົາ ເອົາ ຈ້ຳໂປະ. ເອີ ອັນນີ້ເຊັນ ເຊັນຊະ. ໂອ້ ຕາຍແທ້ບາດນີ້. ເອີ ເມຍນີ້ ໂອ້ ເມຍກໍບໍ່ຊ່າງເດ້ ບໍ່ຊ່າງເຊັນນະ ບໍ່ຊ່າງເຊັນ ຈ້ຳໂປະເອົາ. ເອີ ເອີ ໄປ ລົງໄປໃນບ້ານນີ້. ໂອ້ຍ ໄປ ໄປ ກົດເອົາ ເສັດແລ້ວ ຈຳເປັນເດ້ ເຈົ້ານະເຮັດຜິດນີ້ ໄດ້ເຂົ້າຄຸກແລ້ວວັນນີ້ນະ. ເອີ. ໂອ້ ເມື່ອຍແຮງມື້ນີ້ນະ ເປັນນາຍບ້ານປະຈຳການຢູ່ບ້ານນີ້. ໂອ້ຍ ນາຍບ້ານນະ ໄປໄຮ່ໄປນາໝົດ ເຮົາລະປະຈຳການ. ໂອ້ ວຽກມັນຫຼາຍ. ມື້ເຊົ້ານີ້ກໍປະຊຸມນຳບັນດາກະສິກຳນີ້ ກະສິກຳມາເຮັດວຽກ ຍັງບໍ່ໄດ້ກິນເຂົ້າປານນີ້. ໂອ້ຍ ໄປພັກຜ່ອນໜ້ອຍໜຶ່ງກ່ອນ. ໂອ້ຍ ບັດນີ້ນະ ຄຸກແລ້ວ ຕິດຄຸກໝົດໂຕບັດນີ້ລະ. ໂອ້ ໂອ້ ສະບາຍດີນາຍບ້ານ ສະບາຍດີ ສະບາຍດີ. ມາເດີ ມາເດີ ເບິ່ງ ນັ່ງ ນັ່ງ ນັ່ງລົງກ່ອນນີ້ນະ ທ້າວຄຳນີ້ນະ ນັ່ງລົງ ນັ່ງດີໆເດີ. ຢ່າຟ້າວລຸກແລ່ນໄປໃສເດ້ ຈັບປ້ອງກັນກອງຫຼອນໄລ່ນຳເດ້. ສະບາຍດີ ສະບາຍດີ. ເຈົ້າ ເຈົ້າ ສະບາຍດີ. ມາຈັ່ງໃດ ມາຈັ່ງໃດນີ້ນະ ມາຫາບ້ານເຮົານີ້ນະ. ເຈົ້າ ເຈົ້າ ສະບາຍດີ. ແນວນີ້ທ່ານນາຍບ້ານ ໄທເຮົາອີງຕາມການລາຍງານຈາກພົນລະເມືອງດີ ເຈົ້າ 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 ໂທມາຫາທາງເຈົ້າໜ້າທີ່ໄທເຮົາພຸ້ນ ເຈົ້າ ວ່າທີ່ມີການລັກລອບຊື້ຂາຍສັດປ່າປະເພດຫວງຫ້າມ ຢູ່ເທິງຫົວບ້ານ ບ້ານເຮົານີ້ນະ. ເຈົ້າ ໄທເຮົາກໍເອົາເຈົ້າໜ້າທີ່ມາກວດ ກວດກາພົບເຫັນຕົວຈິງ ທ້າວຄຳນີ້ ລາວວ່າລາວແມ່ນປະຊາຊົນຢູ່ບ້ານຜັກບົງເຮົານີ້ ດຽວນີ້ນະ. ໂອ້ຍ ເບິ່ງ ແມ່ນຄວາມຈິງແທ້ບໍ່? ແມ່ນ ແມ່ນ ແມ່ນແທ້ບໍ່? ແມ່ນ ແມ່ນ ໂອ້ ນີ້ແມ່ນປະຊາຊົນຢູ່ບ້ານເຮົານີ້ ຊື່ທ້າວຄຳນີ້ນະ ເຮືອນນີ້ ເຮືອນລາວຢູ່ລຸ່ມນີ້ເດ້. ໄປເຮັດຫຍັງມາຄຳເອີຍ ມາເຮັດແນວນີ້ເນາະ? ໂອ້ ຂ້ອຍກໍເຂົ້າໄປລ່າສັດຢູ່ເຂດຫວງຫ້າມຫັ້ນແລ້ວນາຍບ້ານເອີຍ ເພື່ອໄປແລກເອົາເງິນຊື້ເຂົ້າຊື້ນ້ຳໃຫ້ລູກກິນ. ໂອ້ຍ ແນວອື່ນເພິ່ນກໍມີໃຫ້ເຮັດເນາະ ເພື່ອໄປພາກັນໄປລ່າສັດ ພໍ່ຄ້າຂາຍສັດປ່ານີ້ ຜິດລະບຽບກົດໝາຍ ເຮັດແນວນີ້ເນາະ. ນີ້ແຫຼະ ແທ້ເຮົາເລີຍກວດກາພົບເຫັນຜູ້ກ່ຽວນີ້ ຜູ້ກ່ຽວວ່າແມ່ນປະຊາຊົນບ້ານເຮົານີ້ ອີກຜູ້ໜຶ່ງໃນນາມເພິ່ນເປັນທັງຜູ້ໄປລ່າ ທັງຜູ້ກຽມຊິຂາຍ ແລ້ວກໍໄດ້ມາເຈີທ້າວເງິນຫັ້ນ ອັນນັ້ນແມ່ນນັກທຸລະກິດມາແຕ່ບ້ານປາກງາພຸ້ນວ່າຊັ້ນ ເພິ່ນວ່າຫັ້ນນະ. ໂອ້ ເນາະ ແຕ່ເຮົາເລີຍວ່າເຫັນພວກຜູ້ກ່ຽວທັງສອງນີ້ກຳລັງຊື້ຂາຍສັດຫວງຫ້າມ ຈ່າຍເບ້ຍຈ່າຍເງິນກັນ ເຈົ້າໜ້າທີ່ເຮົາຈຶ່ງໄດ້ຈັບມາຜູ້ກ່ຽວຢູ່ເທິງນີ້ ດຽວນີ້ ເຈົ້າ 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 ແຕ່ເຮົາເຮັດບົດບັນທຶກນຳຜູ້ກ່ຽວແລ້ວ ແຕ່ເຮົາຊິມາເຊັນຢັ້ງຢືນນຳການຈັດຕັ້ງບ້ານນີ້ ເພື່ອຊິເອົາພວກຜູ້ກ່ຽວນີ້ໄປດຳເນີນຄະດີຕາມລະບຽບກົດໝາຍເນາະ. ເຈົ້າ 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 ຖືວ່າການກະທຳຜິດຂອງພວກຜູ້ກ່ຽວທັງສອງຄົນນີ້ ຜິດຕໍ່ລະບຽບກົດໝາຍ. ເຈົ້າ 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 ຜິດຕໍ່ລະບຽບກົດໝາຍຢູ່ໃນເຂດອຸທະຍານຂອງໄທເຮົາ ໄທເຮົາຈຶ່ງໄດ້ເຮັດບົດບັນທຶກໄວ້ນີ້ເນາະ. ການກະທຳຜິດຂອງພວກຜູ້ກ່ຽວນີ້ ກໍຄືທ້າວຄຳນີ້ເນາະ ຜິດຢູ່ສາມຂໍ້ຫາ. ເຈົ້າ ອັນທີໜຶ່ງ ຜູ້ກ່ຽວມີປືນນີ້ ປືນອາວຸດເສິກ ປືນປະເພດຫວງຫ້າມ ເຂົ້າໄປລ່າສັດຢູ່ໃນເຂດຫວງຫ້າມເນາະ. ອັນທີສອງນີ້ ລ່າສັດປະເພດຫວງຫ້າມ ຢູ່ໃນເຂດຫວງຫ້າມ ເຂດປ່າສະຫງວນແຫ່ງຊາດນ້ຳແອດພູເລີຍເຮົານີ້ເນາະ ຂໍ້ຫາທີສອງ. ຂໍ້ຫາທີສາມຄືຂາຍສັດປະເພດຫວງຫ້າມ. ເຈົ້າ ສຳລັບທ້າວຄຳລາວມີຢູ່ສາມຂໍ້ຫາເນາະ. ສຳລັບທ້າວເງິນ ນັກທຸລະກິດທາງບ້ານປາກງາຫັ້ນ ກໍມີຢູ່ໜຶ່ງຂໍ້ຫາ ກໍຄືຊື້ສັດປະເພດຫວງຫ້າມ ກຽມຊິໄປຂາຍຕໍ່. ແຕ່ເຮົາເລີຍເຮັດບົດບັນທຶກນີ້ ຊິໄດ້ຂໍໃຫ້ທາງນາຍບ້ານເຊັນຢັ້ງຢືນໃຫ້ທາງເຈົ້າໜ້າທີ່ໃຫ້ເຮົາເນາະ. ເຈົ້າ ເຈົ້າ ແຕ່ວ່າບ້ານເຮົາກໍເຫັນດີເຫັນພ້ອມເນາະ ທີ່ວ່າຈະໄດ້ເຊັນບົດບັນທຶກນີ້ໃຫ້ທາງເຈົ້າໜ້າທີ່ເນາະ. ເຈົ້າ ແລ້ວ ເຈົ້າໜ້າທີ່ນີ້ກໍໄປດຳເນີນຄະດີຕໍ່ເນາະ. ເອົາ ຊິເຊັນໃຫ້. ໂອ້ ເຈົ້າ ເຈົ້າ ຂອບໃຈ ຂອບໃຈທ່ານນາຍບ້ານ ສຳລັບການໃຫ້ຄວາມຮ່ວມໄມ້ຮ່ວມມືເນາະ ທີ່ເຮົາຊິເອົານີ້ ເອົາຂອງກາງໄວ້ກ່ອນ ທີ່ເຮົາຊິເອົາພວກຜູ້ກ່ຽວທັງສອງຄົນນີ້ເນາະ ເມືອດຳເນີນຄະດີ ມອບໃຫ້ເຈົ້າໜ້າທີ່ດຳເນີນຄະດີຕາມລະບຽບກົດໝາຍເດີ ທ່ານນາຍບ້ານເດີ. ເຈົ້າ ເຈົ້າ ຂໍຂອບໃຈຫຼາຍໆ ສຳລັບການຮ່ວມມືເດີ. ໄປ ໄປ ໄປ. ໂອ້ຍ ນີ້ແຫຼະ ຈະໄດ້ເຂົ້າຄຸກແລ້ວບັດນີ້ນະ. ຕາຍແທ້ ຕາຍແທ້ ຕາຍແທ້. ໂອ້ ເວລາສັດນີ້ນະ. ໂອ້ຍ ບັດນີ້ແຫຼະຈະໄດ້ເຂົ້າຄຸກແທ້ແລ້ວບັດນີ້ນະ. ໂອ້ຍ ຕາຍແລ້ວ ແລ້ວບັດນີ້ນະ ແລ້ວບັດນີ້. ໂອ້ຍ ຊັ້ນຂ້າພະເຈົ້າຢາກຈະຂໍສາບານຕໍ່ເຈົ້າໜ້າທີ່. ຕໍ່ໄປນີ້ຂ້າພະເຈົ້າຈະຂໍປ່ຽນແປງ ຈະບໍ່ເຂົ້າໄປລ່າສັດຫວງຫ້າມ ຢູ່ເຂດຫວງຫ້າມນ້ຳແອດພູເລີຍ ຈະບໍ່ໄປເອົາສັດຫວງຫ້າມໄປຂາຍເນາະ. ຈະສັນຍາວ່າຕໍ່ໄປນີ້ຈະຊື່ສັດ ຈະເຮັດແບບຄືປະຊາຊົນໝູ່ເພື່ອນເຮັດຫັ້ນແຫຼະ ຈະບໍ່ໄປລ່າສັດຫວງຫ້າມທຸກປະເພດຫັ້ນແຫຼະນະ. ໂອ້ ຂໍລາບຂໍຈື່ແລະ ຂໍປ່ຽນຂໍແປງຫັ້ນແຫຼະ. ຂ້າພະເຈົ້າກໍເຊົາລະ ຊື້ຂາຍເລື່ອງສັດນຳທ້າວຄຳນີ້ ຫຼຸບທຶນລະ ຄ້າຂາຍມາຈັກກີ່ປີ ສຸດທ້າຍມາໝົດມື້ດຽວ. ເຊົາ ມື້ນີ້ນະ ຊິໄປຄ້າຂາຍເຂົ້າ ຊື້ນ້ຳ ຊື້ງົວ ຊື້ຄວາຍເອົາ ຊື້ແກ່ນຫຍ້າໄປແລ້ວ ຫວ່າງນີ້ມີແກ່ນຫຍ້າຫຼາຍເດ້. ເຊົາ ມື້ນີ້ໄປ ລາບແລ້ວເຮົາ. ເອີຍ ຕາຍທຸກເລີ່ມຕົ້ນມາແລ້ວເຮົາ ຕິດຄະດີແລ້ວ ຕິດຄະດີແລ້ວມື້ນີ້ນະ. ເປັນແນວໃດ ມ່ວນບໍ່? ມ່ວນ. ມ່ວນບໍ່?